ໂອ້ ມີໝູ່ແລ້ວບໍ່ເຮີ້ຍ? ຫຸນຫີນ ຫຸນຫີນຢູ່. ຊິຈະສ່ອງໃສ່ກ້ອງບໍ່ເຮີ້ຍນະ? ສ່ອງໄປທາງພຸ້ນ ສ່ອງໄປທາງພຸ້ນ. ມັນຈັ່ງເຫັນເຈົ້າ. ສ່ອງໃສ່ໜ້າເຈົ້າຫັ້ນແຫຼະ. ໂດຍ ໂດຍ. ມາແວ່ຢ້ຽມນ້ອງຊາຍກ່ອນພີ່ນ້ອງເອີຍ. ກິນເຂົ້າແລງແລ້ວບໍ່? ຢ່າສ່ອງໃສ່ກ້ອງຫຍັງວະ. ໝໍນີ້ ເອົາໄປຄົມໃຫ້ອ້າຍບໍ່? ດີ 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 ດີ. ໂອ້ ຄັກໆໆໆ. ມີຫຍັງກິນເຮືອນເຈົ້ານະ? ວັນນີ້ເຮົາຊື້ຂອງກິນມາ. ບໍ່? ສະບາຍດີເດີ. ເຈົ້າ ເຈົ້າ. ມາແວ່ຢ້ຽມນ້ອງສາຍຟ້າກ່ອນ ພີ່ນ້ອງເອີຍ ຢູ່ຜູ້ດຽວເພິ່ນ. ນ້ອງນິວກໍມາ ນ້ອງນິວມາກ່ອນ. ຊື້ກັບເຂົ້າກັບນ້ຳນີ້ແຫຼະ ມາອົບອຸ່ນເຮືອນນ້ອງເພິ່ນ. ພໍດີກໍຊື້ມາຢູ່ ເຈົ້າຊື້ຫຍັງມານ້ອງ? ຊື້ປີ້ງໝູມາ. ປີ້ງໝູ. ເບິ່ງຊັ້ນເອົາອັນນີ້ກໍແລ້ວກັນ. ບໍລີຊື້ ກໍເອົາໝູຄືກັນນີ້ແລ້ວ ຊື້ໝູຍ່າງ. ໝູຍ່າງທາງມາຫັ້ນລະວະ? ອັນວ່າລົດພ່ວງຫັ້ນລະວະ? ແມ່ນ. ມັນອັນດຽວກັນແລ້ວບັດນີ້ເນາະເຮີ້ຍເນາະ. ຄັນຊັ້ນເອົາ ຕອກເລີຍວ່າເອົານີ້ແຫຼະ ເອົາຖືໄປກິນນຳກັນ ເອົາຖືໄປ ຖືໄປ. ມັນແກ່ອັນດຽວກັນແລ້ວເນາະ. ບໍ່ເປັນຫຍັງ. ດຽວອັນນີ້ກັນ ໄປ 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 ມາອົບອຸ່ນເຮືອນນ້ອງຊາຍກ່ອນ. ເປັນແນວໃດ? ຫງອຍຫງຽວຢູ່. ເອີຍ ພີ່ນ້ອງເອີຍ ອອກມາແຕ່ວຽກແຕ່ງານ ມາແຕ່ບ້ານນ້ອງກຳພ້າ ບໍລີກໍໄດ້ ກໍເລີຍມາຫານ້ອງສາຍຟ້າກ່ອນ ຈັກເພິ່ນຢູ່ແນວໃດແບບໃດ. ຄົນດຽວເພິ່ນ ແລ້ວພໍດີນ້ອງນິວກໍຂຶ້ນມາພໍດີ ມາເຈີກັນຢູ່ນີ້ເນາະ ມາອົບອຸ່ນເຮືອນນ້ອງເພິ່ນຈັກເລັກຈັກນ້ອຍ. ປົດເກີບເດີ. ຮະ? ປົດເກີບເດີ. ປ້າ ເບິ່ງເຮືອນນີ້ຍັງໃຫ້ຂ້ອຍປົດເກີບ ໃນສະພາບເຮືອນນະ. ພີ່ນ້ອງເອີຍ ນີ້ເຈົ້າບໍລິໂພກຫຍັງອັນນີ້ບໍລິ ມາພີ່ນ້ອງ ມາອົບອຸ່ນເຮືອນນ້ອງຫຼ້າເພິ່ນກ່ອນ ເປັນແນວໃດ? ພໍໄປພໍມາຢູ່ບໍ່? ຄືວ່າອ້າຍກໍໄຫ້ຫາວ່າຊັ້ນ. ເອີຍ ອ້າຍໄຫ້ຄິດຮອດນ້ອງກໍເປັນບາດ. ເຈົ້າຮູ້ຢູ່ວ່າອ້າຍໄຫ້ຫາເຈົ້າ. ແກະອັນນີ້ກ່ອນເນາະ. ແກະອັນນີ້ກໍໄດ້ ມັນຄືກັນເດ້ ຖ້າມັນເຫຼືອກໍໃຫ້ ໄວ້ໃຫ້ນ້ອງເພິ່ນກິນ. ໄວ້ໃຫ້ ຊື້ມາຄືກັນເລີຍ ສາຍຟ້າກິນ. ມັນກໍເດີ ຈະເອົາຕິບເຂົ້າລົງ ຕິບເຂົ້າລົງລຸ່ມແລ້ວກະ ນີ້ແຫຼະ. ນ້ຳປານີ້ ພວກເຮົາຂວດນ້ຳປາ. ໂອເຄ. ຈັດສະຖານທີ່ກ່ອນ ອົບອຸ່ນ ອົບອຸ່ນ ອົບອຸ່ນ. ອ້າຍໄປນັ່ງທ້າຍໂຕະກໍໄດ້ ອ້າຍໄປນັ່ງຫົວໂຕະກໍໄດ້. ເຈົ້າ ເຈົ້າ. ວ່າຊິກິນມານຳລົດໄດ້ກິນ. ເອົ້າ ໂອ້ ຂອບໃຈ ຂອບໃຈ. ເອີ ສະບາຍດີເດີພີ່ນ້ອງເດີ. ເອົາອອກບາດນີ້. ໂອເຄ ເອົາຖົງນີ້ ເອົາລົງລູກ ເພາະວ່າມັນ ເອົາເບິດແລ້ວຈັ່ງແກະໃໝ່ ໃຫ້ນ້ອງຊາຍເພິ່ນ. ສາຍຟ້າແລບ ບໍ່ໄດ້ມາຫາເພິ່ນເຖິງເລີຍນີ້. ຈະມາຢູ່ມື້ນະ. ເພິ່ນເກີດຢູ່ ເຊະ ມື້ນະ ບໍ່ໄດ້ມາມື້ນະ. ໂອ້ຍ ແບ່ງໃຫ້ຄົນລະເຄິ່ງ ໃຫ້ນ້ອງເພິ່ນຄົນລະຖົງໂລດ ມັນຈັ່ງງ່າຍ. ກິນຂອງໃຜຂອງມັນໂລດ. ມາເດີພີ່ນ້ອງເດີ ອົບອຸ່ນເຮືອນທ້າວສາຍຟ້າ ມາກິນເຂົ້າລອບແລງນຳກັນເດີ. ຮະ? ເພິ່ນບໍ່ຍອມໄຂປະຕູໃດ ຢ້ານບໍ່? ຢ້ານ. ຄັນວ່າກ້າວວ່າບໍ່ຮູ້ກໍບໍ່ຟ້າວໄຂ. ຄືວ່າມີຄົນບໍ່ເຫັນ ຢູທູບເບີບໍ່? ໃຜກໍບ່າວນົງບໍ່? ໂດຍ ລາວມາ ບ່າວນົງລາວໃຕ້ບໍ່? ບ່າວນົງມາແຕ່ໃສ? ໂອ້ ເພິ່ນມາຢ້ຽມບໍ່? ໂດຍ ລາວມາຖ່າຍຄລິບ. ບ່າວນົງໃຊ່ປະ? ມາເດີພີ່ນ້ອງ ຂໍອະນຸຍາດບາດຄຳ. ຄືສຽງ ເຫັນແຕ່ບ່າວນົງລາວໃຕ້ເທົ່ານັ້ນແຫຼະ. ຄຳບັກໃຫຍ່ພີ່ນ້ອງ. ໂອ້ ເລື່ອງແຊບ. ໂດຍໆ ບໍ່ມັກ. ມັກບໍ່? ເມື່ອໝູ່ແຊບເພິ່ນບໍ່ມັກ. ມັກແບບຄົນລະແບບ. ແຊບເນາະ. ຜົມເບິ່ງຄລິບເອງເດ້ ເອົານະ. ມັນເບິ່ງເອງ. ເລື່ອນໄປກໍເຫັນແຕ່ນ້ອງນ້ອຍເນາະ. ຢູ່ຄົນດຽວຈັກມື້ລະຫຳ? ສາມມື້ ສີ່ຫ້າມື້ຫາບອກ. ບໍ່ໄດ້ໄຫ້ເຕ? ບໍ່. ໄອ້ບີມາ ໄອ້ບີມາແຕ່ 8 9 ໂມງພຸ້ນ ໄອ້ບີ 8 ໂມງເຊົ້າພຸ້ນ. ໂອ້ ໄອ້ບີເອົາມາຫາແຕ່ເຊົ້າ. ລົງໆ ລົງໆ ພຸ້ນລູກ. ເກືອແມວຢູ່ບໍ່ຫຳ? ເກືອຈະເອົາໄປໃສ່ ນີ້ ເອົາໄປໃສ່ ແລ້ວກໍຫາເມືອ 6 ໂມງ ເອົາໄປໃສ່ກໍ ໃຄຢູ່ ເພິ່ນວຽນມາຫາຢູ່. ອາໄສມີຂ່າວດີເດ້ ທາງອາໄສ ມີຂ່າວດີ. ໂດຍ. ເອົ້າ ຂ່າວດີໃຫ້ລູກຫຼານ. ເຈົ້າຊິດຶງໄຟເຂົາໃຫ້. ດີອ່ະ. ຕໍ່ໄຟເຂົາໃຫ້ບໍ່? ໄປຖາມໃນບ້ານນະບໍ່? ຖາມລຸງເຂົາແລ້ວ. ເພິ່ນວ່າແນວໃດລູກ? ເອົາ ໄດ້ ເທົ່າໃດບັດນີ້? ຍັງບໍ່ຮູ້ ລາວຍັງບໍ່ທັນບອກ. ລາວມາລຸ້ນນຳກັນກ່ອນ. ລາວລຸ້ນນຳກັນອີກ. ລຸ້ນແນວໃດນະ? ແລ້ວໃຫ້ FC ດ້ວຍກ່ອນ ລາວກໍຍັງບໍ່ຮູ້ປານໃດ. ແມວຫິວເຂົ້າເດ້ ກິນມາສອງສາມຕອນບາງຢ່າງ. ມັນຫິວເຂົ້າ ຕຸ້ຍແມວມາມື້ນີ້. ລາວບໍ່ເຄືອງ. ກໍຈະ 6 ໂມງ. ອ້າຍຖາມແດ່. ຮະ? ອ້າຍພັດໄຊເພິ່ນມີເງິນເທົ່າໃດ? ຍັງບໍ່ຮູ້ນຳລາວ ຍັງບໍ່ທັນບອກ. ນຳ ບໍ່ຮູ້ແລ້ວຊິບອກ. ລາວກໍຍັງບໍ່ທັນບອກຄືກັນບໍ່? ກໍດີແລ້ວ ມີຄົນດຶງໄຟໃຫ້. ພໍຊິໄດ້ແຈ້ງແຈ້ງການເນາະ. ຊິປົດໄດ້ນີ້ ໃຫ້ນ້ອງນິວປົດໄດ້ນີ້. ມື້ອື່ນ ປົດແລ້ວ ປົດຊະ. ຍັງບໍ່ຮູ້ເລື່ອງ ຈະຕ້ອງໄປຫາເພິ່ນ ຈະຕ້ອງພາໄປຫາເພິ່ນເລີຍບໍ່? ປົດໄຟແລ້ວເຂົາຈະໄປ ໄປຫາໃຜ? ຫາເພິ່ນເລີຍ ເຈົ້າກໍຕ້ອງເອົາໄປເຈົ້າມາໃສ່ເຮົານຳ. ເບິ່ງນະ ເຈົ້າຊິໄປຫາອ້າຍບໍ່ມື້ອື່ນນະ? ຈັກໄປນຳເບິ່ງ. ມື້ສຸກເຫັນວ່າໄປຂຸດເອົາ. ບ່າວພັດໄຊຊິພາໄປມື້ໃດ? ຍັງບໍ່ຮູ້ ມື້ໃດມີເວລາ. ແມ່ນບ່າວພັດໄຊໄປ ອ້າຍກໍບໍ່ໄປ. ໄປກໍໄປ ໄປແລ້ວແຫຼະ. ເຫັນຈະປະເຮືອນ ມານອນ ມື້ແລງກໍມາ. ໃຫ້ສຸກເອົາໄປຂຸດຂຸມ. ເຫັນນ້ອງເພິ່ນຖາມອ້າຍຢູ່ ຖາມບ່າວລີຢູ່ ເລື່ອງເອົາໄຟເຂົ້າເຮືອນ. ເຈົ້າກໍເລີຍແນະນຳນ້ອງເພິ່ນວ່າໄປຖາມພຸ້ນລະ ນາຍບ້ານພຸ້ນລະ ຄະນະບ້ານເພິ່ນ ເພິ່ນຊິວ່າ ຖາມລຸງເຂົາ ມື້ເຮົາໄປແປງລົດຖີບ. ລາວວ່າໄດ້ຢູ່ຕິ? ລຸງນອນແຕ່ລາວມາສົ່ງນ້ຳໃຫ້ນະ. ລາວວ່າໄດ້ຢູ່ຕິ? ໄດ້. ແຕ່ບໍ່ຮູ້ເທົ່າໃດບາດນີ້. ເລີຍໄປຖາມໃຫ້ບໍ່? ໂດຍ. ບ້ານໃຫ້ບໍ່? ລາວເປັນຮອງໃນບ້ານບໍ່ຄົນນັ້ນ? ລາວເປັນເລຂາບ້ານ. ໄດ້ຢູ່ດອກ. ດີແລ້ວ ພີ່ນ້ອງເພິ່ນເອງ ພີ່ນ້ອງເພິ່ນນີ້ເອງນະ. ແມ່ນແຫຼະ. ຜູ້ມາທັງນ້ຳ. ເປັນອັນນີ້ມີຫຍັງອັນນີ້? ແລ້ວບັດນີ້ແຫຼະ ປະເດັນມັນກໍຄຸຍກັນຫຼາຍຢ່າງ ຕໍ່ມາຜ່ານດິນເຂົາເຈົ້ານີ້ ດິນເຂົາເຈົ້າມາ. ຕ້ອງຕໍ່ທາງຫຼັງພີ້ ພີ້ທາງຫຼັງພີ້ ມັນຂໍອະນຸຍາດ ທາງຫຼັງມາເນາະ. ຂໍດິນຜູ້ນີ້ແຫຼະ ດິນຜູ້ໜຶ່ງ ຜູ້ນ້ອງເພິ່ນໄປຖາມແບັດນຳນີ້ ຕ້ອງຂໍອະນຸຍາດໃຫ້ພີ່ນ້ອງເພິ່ນມາຄຸຍກັນຂ້າງໃນນະ. ມັນຜ່ານດິນເພິ່ນຫຼາຍເຈົ້າ. ຜ່ານດິນຫຼາຍເຈົ້າກ່ອນ. ເຈົ້າ ເບິ່ງເຂົ້າ 20 ພັນ. ຫຼາຍອີ່ຫຼີ. ຊື້ຮ້ານນີ້ບໍ່? ແມ່ນ. ເພາະອ້າຍຖາມເຂົ້າເບິດແລ້ວວະ. ເບິດບໍ່? ເຂົ້າຕິບນ້ອຍໆ ຈົກເຮົາບັກຫຼາຍໆ ເບິດແຫຼະ. FC ເດີ ບໍ່ຮູ້ຈັກເຮົາຊ້ຳຈັກ. ມາ ປະໂຫຍດນີ້ ຜັກຂຽວ ຜັກຂຽວ ດົນແລ້ວເດ້ນີ້ ບໍ່ໄດ້ກິນນຳກັນນະ. ເນາະ ເພິ່ນກ່ອນເນາະ. ເອົາ ກັບນ້ອງສາຍຟ້າແຕ່ເກົ່າຄູ່ມື້ ແຕ່ເກົ່າຄູ່ມື້ເຮືອນສາຍຟ້າ. ເອົາ ມັນຈະຕົ້ມໝີ່ເໝືອນກັນ. ເອົາແລ້ວເຈົ້າ ບັດນີ້ແລ້ວແຕ່ເດີ. ກິນເຂົ້າກັບຫຍັງເຊົ້ານີ້ຄັບ? ອັນນີ້ ໄອ້ບີລາວມາແຕ່ເຊົ້າ ແຕ່ 6 ລາວມາແຕ່ 7 ໂມງ ລາວມາແຕ່ 8 ໂມງເຊົ້າ ແລ້ວຊື້ຂອງກິນມາໃຫ້. ໃຄມີຜູ້ຍັງ ມີຜູ້ມາສົ່ງເຂົ້າຢູ່. ບັດມັນບໍ່ມີພຸ້ນຕິ ເຈົ້າຊິຫາກິນເອງເຈົ້າອະ. ສະບາຍສຸດ. ຍັງໃຄຢູ່ໃດ໋ ມີຜູ້ມາສົ່ງເຂົ້າຢູ່. ມາກໍມາແຕ່ເຊົ້າອີກຕິ. ຄືໄປເຂົ້າເຊົ້າໄດ້ນະ. ເຂົ້າເຊົ້າອ້າຍບີບໍ່? ເຂົ້າທ່ຽງອ້າຍພັດໄຊ. ເຂົ້າແລງອ້າຍລີ ອ້າຍນິວ. ໝົດມື້ເອົາຊື່ໆ. ໂອ້ ຮ້ອຍອີ່ຫຼີເຈົ້າ. ມັກຕົວນີ້ເນາະ. ແມ່ນ. ອ້າຍ ຜົມມັກອະ. ບໍ່ຄືກັນເລີຍ. ຄົນເຮົາບໍ່ຄືກັນເລີຍ. ເຈົ້າມັກຕອນມັນ. ມັນອີ່ຫຼີກໍບໍ່ປານໃດ ມັກພວກຕິດໆກັນນີ້ນະ. ມາ ມາ ມາ. ແຊບເນາະ. ມຸມກ້ອງຄືເກັ່ງແບບນີ້. ໄດ້ຢູ່ ໄດ້ຢູ່. ແມວຕຳມື້ກີ້ນີ້ ກ້ອງບໍ່ດີນະ. ບໍ່ ແມວຕຳບໍ່? ໂດຍ. ແມວຕຳບໍ່ກີ້ນີ້? ມັນອ່ຽມຫາ. ໂອ້ຍ ພໍຈະງ່ຽງ. ໂອ້ຍນະ ໂອ້ຍ ນ້ຳໃສຟ້າ. ໂອ້ຍເນາະ ແມວນີ້ ເນາະ ເພາະວ່າຢູ່ຄືຈີບເບິ່ງແຕ່ເຮົາ. ເຂົ້າແຊບ ພໍຈະບໍ່ເຫັນແມວຕຳ. ຕອນບໍ່ລີກຳລັງຊິມານັ່ງນະ ແມວມັນກໍເລີຍຍ່າງມາ ນະ. ອ້າຍເຫັນມົດຫຼາຍຊ້ຳເຮືອນເຈົ້າ ປ້າຫາເບິດ. ໂອ້ ຕາຍຄັກໆ ຜ່ານໄປປະມານ 2 ເດືອນນີ້ເລະ. ນັ້ນນະ ບໍ່ ມັນເຂົ້າໄປເອົາຫຍັງຫັ້ນນະ? ເຮົາກໍບໍ່ຮູ້ຄືກັນ. ມັນຕ້ອງຮູ້ ເຈົ້າຕ້ອງຕາມເບິ່ງວ່າມັນເຂົ້າໄປເອົາຫຍັງ ນຳເຮືອນເຈົ້າ. ນີ້ ໂອ້ຍ ນົກ ນົກກະຈ໊ບ. ນົກແມ່ ໃຜຊື້ມາຕົວນີ້? ໄອ້ປະໄຊ. ໂອ້ຍ ປີ້ງນົກກະຈ໊ບ. ປີ້ງນົກກະຈ໊ບ. ແຕ່ວ່ານ້ຳຈິ້ມນີ້ບໍ່ໄດ້ເນາະ ມັນຕ້ອງເປັນນ້ຳຈິ້ມມະຂາມ ຈິ້ມແຈ່ວ. ໂອ້ຍ ແຊບຕົວໜຶ່ງນະ. ນ້ຳຈິ້ມອັນນີ້ເຜັດ. ນ້ຳຈິ້ມຖົ່ວ ບໍ່ເຂົ້າກັນ. ບ້ານເຮົາເພິ່ນມັກເຮັດອັນນີ້ ອັນນີ້ບ້ານ ພຸ້ນນ້ຳຈິ້ມມະຂາມ ມະຂາມປຽກນະ. ໂອ້ຍ ແຊບ ກັບໝູຍ່າງ. ທາງເຂົ້າແລ້ວ ມະຂາມປຽກເຮັດຢູ່ເຊໂນອະ. ໜ້າຕະຫຼາດເດ້. ອ້າຍຍົກໄປນອກບໍ່ຮະ? ຮະ? ຕຸກນະ ອ້າຍຍົກໄປນອກຫັ້ນເດ້. ເນາະ ກະຕຸກນ້ຳນະ ອ້າຍຍົກໄປໜ້າບ້ານຫັ້ນນະ. ແທ້ຕິ. ຕາຍແລ້ວ ໝໍນີ້ ເລີ່ມອືດແລ້ວ. ອີ່ມແນ່ໝໍນັ້ນເບິ່ງ. ກິນເລີຍ. ໄມ້ບໍ່ລີກຽບ ເຮົາກິນນ້ຳກຽບຕົກ. ໄມ້ເຈົ້າໜີບບໍ່ເຄີຍ ໄມ້ເຈົ້າໜີບໜີບໜ້ອຍ. ເອົາບໍ່ອີ່ມບໍ່? ຮະ? ຍັງ ແຂນເຂົ້າ ກໍເລີຍກິນນ້ຳ. ແຂນເຂົ້າ. ບໍ່ໄດ້ມີຫຍັງມາກວນຕິ? ບໍ່. ຢ້ານບໍ່? ບໍ່ຢ້ານ. ບໍ່ຢ້ານ ເອີ້ນບໍ່ອອກມາ ບໍ່ຢ້ານ ກໍບໍ່ຢ້ານ ບໍ່ຢ້ານ ບໍ່ຢ້ານໜ້ອຍບໍ່? ກາງເວັນບໍ່ຢ້ານເດ້ ຢ້ານແຕ່ກາງຄືນ. ມີໄປຊະ ໝາເຈົ້າກໍຢູ່ທັງໂຕ ມັນທັງໂຕ ແຕ່ມັນຢູ່ນຳເຮົາບໍ່ໄດ້ແຫຼະ. ນີ້ມັນກໍເຫົ່າ ມັນຄືບໍ່ເຫົ່າວະ ບໍ່ໄດ້ມາ ເຫົ່າ ມັນລືມນະ ເຫົ່າຄືກັນນະ ເຫົ່າມາ ເຫົ່າຕິ ມັນຄືບໍ່ໄດ້ຍິນວະ? ຮູ້ຈັກຊຸມອ້າຍອະ ມັນລືມໜ້າອະ. ປ້າເນາະ ເພື່ອນອນເຮືອນ 9 ໂມງ 10 ໂມງເລີຍ ປົກກະຕິ. ຕັ້ງແຕ່ບໍ່ໄປນຳເຈົ້າມື້ນີ້ໄດ້ມື້ດຽວກັບເຮົາ ເລິກສຸດບໍ່? ແມ່ນ ຕັ້ງແຕ່ບໍ່ມາເຮັດໄຟຟ້າ ແຖວພຸ້ນນະ ເກັ່ງສຸດກໍ 8 ໂມງ ຮອດເຮືອນແລ້ວ. ອັນທີ່ຈິງຢູ່ພຸ້ນນະໃກ້ກວ່າເດ້ພີ່ນ້ອງ. ຍົກເສົາເດີ ເບິ່ງເສົາຊ່ອຍນະ. ບໍ່ ວ່າຊິເອົາລົດໄປຍົກໄປ ຈັ່ງນັ້ນແຫຼະ ມາຖາມແລ້ວ ໃກ້ໆ ບ້ານ ໃນບ້ານນ້ຳໂຄ້ງຫັ້ນນະ. ໄດ້ບໍ່? ເພິ່ນວ່າຕົ້ນລະແສນ ໄປຍົກເດີ ຫາໄປຊື້ທອງມານີ້. ຮ້ານໃກ້ໆ ບໍ່? ໃກ້ ມີເບີລາວບໍ່? ບໍ່ມີນະ ມີແຕ່ຄະແນນຊິເອົາກັບມື້ອື່ນຕື່ມໄປກໍບອກລາວໂລດແຫຼະ ແລ້ວກໍໄປແລ້ວແຫຼະ. ຮ້ານກ່ອນຊິຮອດພຸ້ນບໍ່ ໃນພຸ້ນເລີຍບໍ່? ຮະ? ຮ້ານຢູ່ໃນເສັ້ນຫັ້ນແຫຼະ ເບິ່ງ ສາທຸ ສາທຸ ພໍ່ກັບລາວເນາະ. ເອົາ ພີ່ນ້ອງເອີຍ ນີ້ນະ ລາວໂທມາແລ້ວ ກະແນມີຕົວຕັນເລີຍກໍ ຕົວນີ້ກັນ ບໍ່ປິດຕິພໍ່. ໂດຍ ສະບາຍດີ. ໂທມາແລ້ວວ່າ ເປັນຈັ່ງໃດ? ເບິ່ງ ຮ້ານສຸດທ້າຍພຸ້ນເຈົ້າວ່າ. ບໍ່ ເຮົາໄປນີ້ຮອດກ່ອນໝູ່ເລີຍ ຮ້ານໂຕນີ້ ມັນໄດ້ຢູ່ດອກ ມັດເອົາ. ສົມມຸດນີ້ ບ່ອນເຮົາຕ້ອງປິ່ນໜ້າໄປເບື້ອງນີ້ ເຂົ້າໄປໃນ ຍັງບໍ່ຮອດໂຄ້ງນະ ອັນນັ້ນ ແຕ່ໂຄ້ງໜ້ອຍໜຶ່ງ 48 ສອງເສັ້ນກໍໄດ້. ໂອເຄ ໂອເຄ ໂອເຄ. ເລີ່ມແໜ້ນແລ້ວບໍ່ເນາະ? ແໜ້ນແລ້ວ ບໍ່ໄຫວລະ ນັ່ງຢູ່ບັດນີ້ ອີ່ມແລ້ວ ອີ່ມບັດນີ້ພີ່ນ້ອງເອີຍ. ນີ້ກໍ ນີ້ກໍ ບໍ່ ລຽບຮ້ອຍ ກ້ຽງກະເຕີດ ກ້ຽງອະລຳບາດນີ້ ກ້ຽງອະລຳ ກິນອີ່ມລະ ກິນອີ່ມເລີຍ ອີ່ມແລ້ວກໍຢາກຫຼັບບາດນີ້ ຍັງ ໂອເຄ ຍັງບໍ່ຢາກຫຼັບ. ກິນອີ່ມຍັງບໍ່ຢາກນອນ ອ້າຍຢາກຫຼັບແລ້ວ ເຈົ້ານອນຕາເວັນ ເຮົາບໍ່ ແຕ່ລະມື້ນອນຈັກໂມງ? 9 ອັນຍັງບໍ່ຢາກນອນມື້ນີ້ ຫາແຕ່ 8 ນີ້ເນາະ ມື້ນີ້ເນາະ 8 ໂມງ 12 ນາທີ. ຫຼາຍອີ່ຫຼີໝົດນີ້ ອະນາໄມເຮືອນນີ້ເດີຫຳເດີ. ບໍ່ໄດ້ ບໍ່ຜ່ານ ໃຫ້ເບິ່ງ ມຸດແມງ ນອນຫຼິ້ນເກມເບິດມື້ບໍ່ຈັກ. ບໍ່ ແນ່ນອນເດ້ໂຕນີ້ ບໍ່ໄດ້ນອນ. ຮັກພໍ່ມັນດີສຸດແລ້ວ ມັນເກັບໄດ້ສ່ຳນີ້ນະ. ເສື້ອຜ້ານີ້ບໍ່? ຮັກບໍ່? ເກັບໄດ້ຍ້ອນວ່າເຂົາ ອ້າຍມັນເຂົ້າມາຊື້ນີ້ນະ. ອັນມົດນັ້ນມັນມານຳອາຫານຫຳເອີຍ ຖ້າບໍ່ມີອາຫານບໍ່ມີທາງທີ່ມັນຊິມາ. ຖ້າເຮົາອະນາໄມໄດ້ດີນະ. ແມ່ນ. ມັນຊິເຂົ້າຫ້ອງເຈົ້າຫັ້ນນະ ແຊວໆຢູ່ ມັນຊິເຂົ້າຫູເຂົ້າຫາງເຈົ້າ ແລ້ວແຕ່ເດ້. ເຮົາອອກຕາມໄປກ່ອນ. ເອີ ໂອເຄ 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 ດຽວຕາມໄປ ດຽວຕາມໄປ ຈັ່ງວ່າກັນ. ຂອບໃຈຫຼາຍໆ ຂອບໃຈ ຂອບໃຈ. ອັນນີ້ເພິ່ນເອົາໃຫ້ພີ່ນ້ອງເອີຍ ແຕ່ຂອບໃຈ ໂດຍ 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 ໃຈ ຂອບໃຈ ດຽວຕາມໄປ ຈັກໜ້ອຍກໍຕາມໄປ. ເຈົ້າກໍຮອດເຮືອນແລ້ວ ເຈົ້າຂີ່ລົດໄວ. ບໍ່ທັນລາວດອກ ຈິ້ວຄາວດຽວ. ໄປ ໂອເຄ ໂອເຄ ວ່າກັນ. ອັນນີ້ເຈົ້າເອົາໄວ້ກິນນະຫຳເດີ ນີ້ເດີ ກິນມື້ອື່ນເຊົ້າ. ເກີດອ້າຍບີບໍ່ມາກໍແລ້ວເດ້. ຈັກລາວຊິມາຮອດມື້ໃດ ອັນນັ້ນກະ ລາວເມື່ອຍມາແລ້ວລາວກໍແລ້ວແລ້ວ ຊິມາຫາເຈົ້າຮອດມື້ໃດ. ຊ່ວງນີ້ເພິ່ນກະຍັງມາຢູ່ ເຫິງໄປພຸ້ນແຫຼະ ມັນຊິບໍ່ມີໃຜເລີຍ. ຄືອ້າຍກໍຊິເຫິງໆ ອາດຈະໄດ້ມາດົນໆ ອາດຈະໄດ້ມາເທື່ອໜຶ່ງ ແຕ່ວ່າມັນກະອາດຈະພໍມີຢູ່ພີ່ນ້ອງ ເພາະວ່ານ້ອງເພິ່ນຫັ້ນ ມັນເຮືອນໃກ້ຮິມທາງ ແລ້ວກໍເປັນທາງຜ່ານຂຶ້ນໄປຕົວເມືອງເຊໂປນເດ້. ໄປມາທີມງານກະບາງຄົນກໍອາດຈະແວະ ບາງຄົນຖ້າບໍ່ຟ້າວຈະແວະຫານ້ອງເພິ່ນຊີ້ນະ ຈັ່ງວ່າກັນ. ຄັນວ່າມີແນວຄ້າແນວຂາຍນະ ມີຄົນແວະເລື້ອຍຢູ່ ແຕ່ວ່າກະເມື່ອຍບອກນ້ອງເພິ່ນແຫຼະ ວ່າໃຫ້ປູກໝາກຖົ່ວໝາກແຕງຂາຍກະ ເບິ່ງຫາ ເບິ່ງໂທລະສັບ. ປໍ ມັນຄືລອກພິລຶກແທ້ນີ້ລູກ. ບໍ່ຮູ້ ບໍ່ຮູ້ໄດ້ ເຄສມັນໄປໃສອັນນີ້? ເຄສມັນຢູ່ຫ້ອງເຮົາ. ເຈົ້າຄືບໍ່ໃສ່? ໂອ້ຍ ໂທລະສັບເບົາລີຫາກໍຊື້ໃຫ້ ເຫັນບໍ່? ໂອ້ຍ ກັດພິລຶກ ບໍ່ແມ່ນບໍ່ ເປື້ອນບໍ່ນີ້? ບໍ່ໃຊ່ ອັນນີ້ບໍ່ແມ່ນ. ໂອ້ ສີລອກພິລຶກ. ໃສ່ເຄສແດ່ຫຳເອີຍ ເຊັດແລ້ວໃສ່ເຄສໄວ້. ເຄສມັນຢູ່ຫ້ອງ. ໂອ້ຍ ໄຮ້ດຽງສາແຮງອີ່ຫຼີ. ຕາຍ ຖືກອັນນີ້ ໃສ່ຈຳດີນະຫຳເອີຍ ອັນໃດກໍໄດ້. ມີຢູ່ບໍ່ເງິນນະ? ມີ. ໃຜເອົາໃຫ້? ອ້າຍປາໄຊ. ພໍໄດ້ໃຊ້ຢູ່ເນາະ. ໂດຍ. ຈັກ ມີຈັກສິບ? 150,000. ຍັງບໍ່ໄດ້ໃຊ້ຢູ່. ໂດຍ. ອັນນີ້ເອົາໄວ້ກິນຊະເດີ ອັນນີ້ເອົາໃຫ້ກິນເປັນແຕ່ວ່າ ເປັນຢູ່. ເອົາໄວ້ກິນ ເອົາໃຫ້ເຈົ້າຕໍ່. ຈັກໜ້ອຍອ້າຍຊິອອກເມືອປະລະ ແວ່ມາອຸ່ນເຄື່ອງ ແວ່ມາອຸ່ນເຮືອນອຸ່ນຊານບັກຫຳເພິ່ນ ພີ່ນ້ອງເອີຍ. ກະມາຕັ້ງແຕ່ສອງສາມມື້ກ່ອນ ຄືນຫຼັງພຸ້ນແຫຼະ ມີໂອກາດມື້ນີ້ກະຂຶ້ນມາຊື້ກັບເຂົ້າກັບນ້ຳມາສູ່ກັນກິນ ມາສູ່ນ້ອງເພິ່ນກິນນີ້ແຫຼະ ອຸ່ນເຮືອນນຳກັນ. ແລ້ວກະໄດ້ຍິນນ້ອງພັດໄຊເພິ່ນກະຖາມເບົາລີຢູ່ວ່າ ອ້າຍ ເຮົາມີຜູ້ໃຫຍ່ເພິ່ນຢາກສົມທົບ ມີຜູ້ໃຫຍ່ເພິ່ນຢາກສົມທົບໄຟຟ້າເຂົ້າເຮືອນນ້ອງສາຍຟ້າວ່າຊັ້ນ ເຮືອນນ້ອງບຸນທະວີນີ້ແຫຼະ ແລ້ວກະອ້າຍຊິວ່າແນວໃດເນາະ. ແລ້ວທາງເບົາລີກໍຍິນດີ ແລະແຮງຍິນດີນຳແຫຼະພີ່ນ້ອງເອີຍ ນ້ອງເພິ່ນຊິໄດ້ຟືນໄດ້ໄຟ ຢາກໃຫ້ນ້ອງເພິ່ນໄດ້ຟືນໄດ້ໄຟໃຊ້ຢູ່ ເພາະວ່າຄູ່ມື້ນີ້ເຮົາກໍໃຊ້ໄຟຊົ່ວຄາວ. ແຕ່ວ່າການດຶງໄຟມາຫັ້ນ ມັນກໍຕ້ອງຄຸຍກັນຫຼາຍຢ່າງ ຕ້ອງໄປເສຍຄ່າໝໍ້ແປງນຳເພິ່ນ ແລ້ວກະຕ້ອງໄປຊື້ສາຍໄຟ ຫຼືອາດຈະເອົາສາຍໄຟເກົ່າເຮົານີ້ກ່ອນກໍໄດ້ ເນັ່ງມາ ມັນບໍ່ພໍກໍຊື້ຕື່ມສາຍ. ອັນຕະກີ້ວ່າຊິໃຫ້ພໍ່ຊ່າງລາວຢືມ ແຕ່ບັດນີ້ລະມັນ ຄັນວ່ານ້ອງເພິ່ນກ້າຊິໄດ້ເຂົ້າໄວກໍແມ່ນເອົາໄວ້ຕໍ່ຂອງເຮົາຫັ້ນນະ. ແລ້ວກໍຕ້ອງຄຸຍກັນ ດິນມັນຈັກດິນໃຜດິນຢ່າຕໍ່ມາ ແຕ່ວ່າດິນເຈົ້າມັນກໍແຫຍ່ໄປພຸ້ນຢູ່ເນາະ ດິນນ້ອງເພິ່ນນີ້ແຫຍ່ໄປຈົນຮອດດິນເຮືອນໂຕນັ້ນບໍ່ ໂຕເຈົ້າທຽວໄປສາກແບັດນະ? ໂດຍ. ແລ້ວຟາກເຮືອນໂຕນັ້ນໄປເປັນດິນໃຜບັດນີ້ຫຳ? ດິນບັດນີ້ ພາກໄວ້ນະ. ແມ່ນດິນລາວເອງບໍ່? ນີ້ແມ່ນຕິ ເຮົາກໍບໍ່ຮູ້ ມັນຊິມີໜອງ ປະມານສອງເຈົ້ານະ ເບົາລີເບິ່ງ ທີ່ຕ້ອງໄປຂໍຕໍ່ຜ່ານນຳເພິ່ນມາ ຂໍເນັ່ງຜ່ານມາຫັ້ນນະ ແລະຕ້ອງໃຫ້ໃຜໄປຄຸຍ? ລຸງເຮົາ. ລຸງເຈົ້າບໍ່? ລຸງນອນມາແລ້ວວ່າຊິພາໄປ. ເອີ ໃຫ້ລຸງເຈົ້າຄຸຍກໍໄດ້ເດີ ເພາະວ່າໂຕນີ້ມັນເປັນໜ້າທີ່ຂອງຍາດຕິພີ່ນ້ອງເພິ່ນທີ່ຕ້ອງມາຄຸຍນະ ພີ່ນ້ອງເອີຍ ເພິ່ນຕ້ອງຄຸຍກັນ ເພິ່ນຮູ້ຈັກກັນເດ້ ເພິ່ນຕ້ອງຄຸຍຂໍກັນເນັ່ງມາ. ສ່ວນໜ້າທີ່ທີມງານເຮົາຄືເປັນສະພານບຸນໃຫ້ ເປັນສະພານບຸນໃຫ້ແຫຼະ ເປັນໜ້າທີ່ມາຈ່າຍເງິນມາອີ່ຫຍັງຕ່າງໆ ແຕ່ວ່າໂຕນັ້ນໂຕຂໍອະນຸຍາດຫຍັງເພິ່ນກໍຕ້ອງໃຫ້ພີ່ນ້ອງເພິ່ນໄປຄຸຍໄປຂໍກັນ ເພິ່ນຮູ້ຈັກກັນເດ້. ສຽງລົດນີ້ຄືດັງແທ້ວະ. ລອງເບິ່ງດູ. ຄັນວ່າບໍ່ໄດ້ລຸງໜອມ ລາວກໍເປັນພໍ່ເຖົ້າລາວ ຄັນວ່າຊິໄດ້. ພໍ່ເຖົ້າລາວມາຢ້ຽມຢູ່ບໍ່ ພໍ່ເຖົ້າເຈົ້າ? ບໍ່ມາເລີຍ. ລາວກໍເຖົ້າແລ້ວເນາະ ລາວກໍອຳເພີມອຳພາມ ຂີ່ລົດກໍຍາກ ລາວກໍໄດ້. ໂອ້ ໄດ້ສອບຖາມຢູ່ຕຸກ. ຮະ? ແນວນັ້ນໄດ້ຫຳເອີຍເດີ. ໄດ້. ອ້າຍຊິອອກເມືອປະລາວຈັ່ງໃດກໍໄດ້. ເມືອລະ. ເມືອແຫຼະ. ໄວແທ້. ເບິ່ງແຍງຕົວເອງໄດ໋ ຢູ່ກໍລັອກເຮືອນຈັບດີ ຄືອ້າຍບອກແຫຼະ ລັອກໄວ້ ມີຫຍັງກໍໄດ້. ສ່ວນຟືນໄຟຫັ້ນກະ ໄດ້ຍິນນ້ອງເພິ່ນເວົ້າຄ່າວໆວ່າຊິເປີດສົມທົບ ແຕ່ບໍ່ຮູ້ວ່າຊິສົມທົບເທົ່າໃດ ແລ້ວກະຄ່າໄຟເທົ່າໃດ. ມື້ອື່ນມື້ຮື. ລາວເວົ້າບໍ່? ໂດຍ. ໂອເຄ ແລ້ວກະມັນຊິມີຄ່າກະດານຟົງກະດານໄຟອີ່ຫຍັງອີກ. ເຮົາລົງເກັບລາຍລະອຽດ ຄັນແມ່ນໃຜລະຊິເສຍໃຫ້ເຮົາ 10 ພັນ ຄັນບໍ່ແມ່ນໃຜລະຊິເສຍໃຫ້ເຮົາ ເຮົາຊິເສຍໃຫ້ລາວ 10 ພັນ. ເສຍແບບໃດ? ເອົາເງິນໃຫ້ກັນ. ເອົາເງິນໃຫ້ກັນ. ເຮົາເອົາ ເຮົາຕ້ອງແມ່ນໃຜແນ່ນອນເຮົາ. ໄປ ອ້າຍເມືອປະເດີບັດນີ້ເດີ. ໂດຍ. ຈັ່ງໃດກໍໄດ້ ເບິ່ງຕົວເອງ. ກະຕົ້ມຂະໜົມຍັງບໍ່ ມີຢູ່ບໍ່? ບໍ່. ບໍ່ມີໃຜເອົາມາຝາກບໍ່ຊັ້ນນະ? ໂດຍ. ເອົາ ໄອ້ບີບາງມື້ລາວກໍຊື້ມາແຕ່ຖົງໜຶ່ງ. ພໍໄດ້ກິນແລ້ວກໍ ກິນແລ້ວກໍເບິດເລີຍບັດນີ້. ມື້ລະຖົງ. ລາວກໍບໍ່ມີເງິນ ລາວກໍກະບາບນ້ອງເພິ່ນຢູ່ນັ້ນກໍໄດ້. ຍັງບໍ່ໄດ້ຮັບເງິນດົງເງິນເດືອນເດ້ ຈາກຢູທູບ ຢູທູບເລີຍ. ກໍຖືວ່າເພິ່ນກໍມີຄວາມເມດຕາຢູ່ ເພິ່ນກໍຊື້ມາຝາກນ້ອງເພິ່ນຕະຫຼອດ. ລົດບໍ່ນິວຜູ້ລອຍອອກຫົນທາງພຸ້ນ ລາວໄດ້ໄປ. ນ້ອງ ໂອ້ ໄປເອົາຂະໜົມມາ ຊິເອົາໄວ້ໃຫ້ກິນ ໄປຊະໄປ. ແບ່ງກັນໄດ້ຫຳເດີ. ໂອ້ ບໍ່ໄຫວເລີຍເດີ ຕາດິ. ເກັບໄວ້ຈົບດີແລ້ວ ປັດກວາດເດີ. ມີຢູ່ບໍ່ພອຍ? ມີ. ເອີຍ ຫຳເອີຍ ເບິ່ງແຍງເອົາເດີ ເຮືອນເດີ. ເພິ່ນເຮັດໃຫ້ງາມເລີຍ ເຈົ້າຕ້ອງບົວລະບັດເອົາ ບົວລະບັດພັດສີເອົາບັດນີ້. ພຸ້ນລົດບໍ່ນິວຜູ້ຮອດໂຄ້ງແລ້ວໄວ. ໂອ້ ສາຍຈວດບໍ່? ໄປເຍືອງໄປນຳໜ້າໄປໂລດ ດຽວມັນສ່ອງໃສ່ຕາກັນເດ້. ຕອນແລງມັນເຢັນ ບໍ່ແມ່ນ ຕອນແລງຮ້ອນ ແຕ່ວ່າເລີ່ມ 2 ທຸ່ມ 3 ທຸ່ມມາເລີ່ມເຢັນນະພີ່ນ້ອງ ເລີ່ມໜາວລະ. ບັນຍາກາດເລີ່ມເປັນໄປດ້ວຍຄວາມເຢັນໆ ເຢັນເຂົ້າ ເຢັນເຂົ້າລະ. ລະວັງເດີ ແມວມັນມາໄຕ່. ເດ້ແມວພີ້ນະ ຈະອຸ້ມເອົາແມວເຈົ້າເດີ ບັດເມືອເດີ. ໂດຍ. ຫາ ມັນໄປພຸ້ນແຫຼະ ຕາຍແລ້ວ ແມວໄປພຸ້ນແຫຼະ. ແມວມັນຄືໄປໄກແທ້ວະ? ເຮີ້ຍ ໄດ້ມີຂະໜົມກັບໝີ່ເດີ. ເຈົ້າເດີ. ອ້າຍຊື້ມາໄວ້ໃຫ້ ໄວ້ຕົ້ມກິນນະຫຳເດີ. ໂດຍ. ຢາກໄດ້ກິນ ອຸ້ມເອົາແມວໄປ ອຸ້ມເອົາແມວໄປ ເອົາ ໄປ ອຸ້ມເອົາລູກ. ກະຫຍອກກັນເນາະ ກັບໝາກະ ໄປອຸ້ມເອົາ. ສ່ອງໃສ່ຕາກັນລະບໍ່ເຫັນລະບັດນີ້. ໄປສ່ອງໄປ ເອີ ໂອເຄ ເອີ ໄປ. ອ້າຍ ໂອເຄ ອ້າຍເມືອເດີ. ລັອກເຮືອນຈົບດີເດີ. ໂອເຄ ໂອເຄ ເປັນຫຍັງ ໄປໂລດ. ເອົາ ຢູ່ດີມີແຮງ ໂຊກໝານ. ຢ່າລືມມາລັອກຄົວເດີ. ດຽວອ້າຍຊິລັອກ ດຽວອ້າຍລັອກກໍໄດ້ ໄປໂລດ. ຢູ່ດີມີແຮງ ໂຊກໝານ ລ່ຳລວຍ. ມີແຕ່ຂໍໂຕເດີນທາງກ່ອນ ເບົາຫຼີກໍໄດ້. ລັອກຄົວໃຫ້ບັກລະຫຳເພິ່ນກ່ອນ. ເອີຍ ງົວຊິອອກບືນ ແມ່ນຫຍັງດອກ. ເອົາ ງົວອອກ ງົວແຮ່ງມັກໝຸ່ນຢູ່ພີ່ນ້ອງເອີຍ. ເຄ ຊິຂັດໄປນີ້ ເອົາ ບໍ່ຕ້ອງອອກ. ໂອເຄ ເອົາ ໂອເຄ ເອົາ ໄດ້ລະ ນີ້ກໍໄດ້ ອອກມາໄດ້ລະ. ໄປ ມີແຕ່ຂໍໂຕເດີນທາງ ຈົບຄລິບ ປິດຄລິບໄປພຽງສ່ຳນີ້ກ່ອນ. ຢູ່ດີມີແຮງ ໂຊກໝານ ລ່ຳລວຍເນາະ. ຝາກຕິດຕາມໃນຄລິບໜ້າ. ຄລິບນີ້ບ່າວລີມາຢ້ຽມທາງທ້າວສາຍຟ້າເພິ່ນເນາະ ກໍເປັນເຄສໜຶ່ງທີ່ບ່າວລີຊ່ອຍເຮັດເຮືອນເຮັດຊານໃຫ້ແລ້ວ ແລ້ວກະບ່າວລີມີໂອກາດກໍມາຢ້ຽມມາຢາມຖາມຂ່າວບັກຫຼ້າເພິ່ນ ນ້ອງຊາຍ ພີ່ນ້ອງເອີຍ. ກະຈັ່ງວ່າກັນເນາະ. ຢູ່ດີມີແຮງ ໂຊກໝານ ບາຍບາຍ ພີ່ນ້ອງ ລ່ຳລວຍໂດຍ.